ບາຍດີພີ່ນ້ອງເບິດສຸຜູ້ສຸຄົນ. ນີ້ກໍຂຶ້ນລົດແລ້ວ ອົດກັບສາວນ້ອມພີ່ນ້ອງ. ສະບາຍດີຈ້າ. ໜ້າສາວນ້ອມເງົາຂະໜາດ ເຫຼື້ອມຂະໜາດ. ຄັກນະ. ໂຕລາວຍັງເວົ້າວ່າຄັກແຮງ ອັນນີ້ສາວນ້ອຍ ແບບວ່າຄຣີມຮອງພື້ນຫັ້ນນ້ອມຫັ້ນ ແບບວ່າ 200,000 ປາຍ ກະລາວວ່າມັນຊື້ 200,000 ປາຍກັນເນາະ. ຄັກແຮງ. ຕອນນັ້ນກໍອອກແລ້ວພີ່ນ້ອງ ລົດ ໄປຮອດພຸ້ນກໍຈັກຊິຈັກໂມງພີ່ນ້ອງ ຍັງບໍ່ຮູ້. ເຮີ້ຍ ມຶງເອົາລົງ. ມີ FC ກໍຄອມເມັນມາເນາະພີ່ນ້ອງເນາະ ເພິ່ນຢາກໃຫ້ອົນນະ ໃຫ້ເງິນໃຫ້ຄຳລູກເຕົ້າເນາະ ອົນກໍຍັງບໍ່ມີພີ່ນ້ອງເອີຍ. ຄືຄ່າລົດຄ່າລາງມານີ້ກໍບໍ່ໄດ້ມີຜູ້ໃດໃຫ້ເນາະພີ່ນ້ອງເນາະ ຄືຂ້ອຍຢືມມາ ເງິນຄ່າລົດຄ່າລາງ ຂ້ອຍຢືມເງິນມາເນາະ ຂ້ອຍບໍ່ໄດ້ມີຜູ້ໃດມາໃຫ້ຂ້ອຍຫຼັງກ້ອງຫຼັງຫຍັງເນາະ. ແລ້ວກໍເລື່ອງເງິນເລື່ອງຄຳ ຂ້ອຍກໍເວົ້າກັບຍ່າແລ້ວ ຂ້ອຍໄປເຮັດງານໄດ້ ຂ້ອຍຕັ້ງຫຼັກໄດ້ ຂ້ອຍຊິຝາກມາໃຫ້ ຂ້ອຍຝາກມາໃຫ້ ຂ້ອຍບອກລາວເນາະ. ເລື່ອງນ້ອງບອກນ້ອງບອນກໍຄື FC ໄດ້ຍິນນີ້ແຫຼະ ຍ່າລາວບອກວ່າພໍ່ຂອງລາວນະຊິຮັບຜິດຊອບເນາະ ຊິຮັບຜິດຊອບໝົດ ນັບຕັ້ງແຕ່ມື້ເຂົ້າໂຮງຮຽນ ພໍ່ລາວກໍຊິຮັບຜິດຊອບ. ຄັນເວົ້າແບບນີ້ຄົນກໍດີໃຈເນາະພີ່ນ້ອງເນາະ ດີໃຈທີ່ແບບວ່າພໍ່ຂອງລູກກໍຍັງແບບວ່າຄິດໄດ້ວ່ານະ ຢາກຊ່ອຍລູກວ່ານີ້ນະ. ແຕ່ກີ້ເນາະ ແຕ່ກີ້ຄາວຂ້ອຍມີເງິນມີຄຳ ກໍຂ້ອຍນີ້ແຫຼະສົ່ງຍື່ນລາວພີ່ນ້ອງ ໃຫ້ເງິນໃຫ້ຄຳລາວຕະຫຼອດ ສົ່ງຍື່ນລາວຕະຫຼອດ ກໍຂ້ອຍນີ້ ຄາວຂ້ອຍມີເງິນເນາະ ແຕ່ກີ້ເນາະພີ່ນ້ອງ ຂ້ອຍໃຫ້ຕະຫຼອດໄດ໋ ຈົນບາງທີຂ້ອຍກໍຈົນແບບຄິດ ບາງທີຂ້ອຍຄິດແນວໃດດີ ແບບວ່າຂ້ອຍກໍມີຄອບຄົວໃໝ່ ຂ້ອຍກໍມີລູກມີຜົວເນາະ ຂ້ອຍມີບ່າວເຕ້ ແບບວ່າເຮົາໃຫ້ເງິນໃຫ້ຄຳນີ້ມັນຖືກບໍ່ ແບບຫຍັງ ແບບປະມານນີ້ ຂ້ອຍກໍລົມກັນກັບອັນບ່າວເຕ້ເນາະ ບ່າວເຕ້ລາວກໍເຂົ້າໃຈວ່າເຮັດແນວໃດລູກຢູ່ນຳເພິ່ນ ເພິ່ນລ້ຽງເນາະ ກໍຕ້ອງໃຫ້ເພິ່ນສົມມາພາຄວນເລັກໆນ້ອຍໆຫັ້ນແຫຼະ ເຮົາຊິໃຫ້ຫຼາຍກໍໃຫ້ບໍ່ໄດ້ເນາະພີ່ນ້ອງເນາະ. ທີ່ຜ່ານມາ ທີ່ລູກເຕົ້າລາວບໍ່ໄດ້ສົ່ງຍື່ນ ລູກຊາຍລາວບໍ່ໄດ້ສົ່ງຍື່ນ ກໍມີແຕ່ຂ້ອຍເນາະ ກໍຄືຕອນນີ້ລູກຊາຍລາວຊິມາແບບວ່າຮັບເບິດທຸກສິ່ງທຸກຢ່າງແລ້ວນະ ນັບຕັ້ງແຕ່ລູກເຂົ້າໂຮງຮຽນ ຂ້ອຍກໍດີໃຈ ຄັນວ່າເພິ່ນນັ້ນຄິດແບບນັ້ນຫັ້ນນະ. ແຕ່ຊ່ວງນີ້ຂ້ອຍຂໍໄປຕັ້ງຫຼັກຊະກ່ອນ ຂໍຕັ້ງຫຼັກຕັ້ງຫຍັງໄດ້ກ່ອນ. ຂະໜາດຈະໃຫ້ຂ້ອຍເອົາເງິນໃຫ້ຄ່າລົດ ຂະໜາດຂ້ອຍມານີ້ຄ່າລົດຄ່າລາງຂ້ອຍ ເງິນໃນກະເປົາຂ້ອຍກໍເກືອບບໍ່ພໍຊິຈ້າງຄ່າລົດຄ່າລາງ ຊິໃຫ້ຂ້ອຍເອົາໃຫ້ແນວໃດເນາະພີ່ນ້ອງເນາະ. ມີແຕ່ວ່າຂ້ອຍຫາເງິນຫາຄຳໄດ້ ຂ້ອຍຕັ້ງຫຼັກໄດ້ ມີເງິນເດືອນກິນ ຂ້ອຍຈຶ່ງຊິຝາກມາໃຫ້ລູກ ຈຶ່ງຊິສົ່ງມາໃຫ້ລູກ. ຂະໜາດລູກຂ້ອຍ ທ້າວອໍໂຕ້ ຂ້ອຍກໍຍັງບໍ່ໄດ້ເອົາເງິນໄວ້ນຳຍ່າ ເພາະວ່າຂ້ອຍກໍຊື້ອັນຊີ້ນແຫ້ງຫັ້ນໄວ້ເນາະ ເພາະວ່າລາວມັກກິນຊີ້ນແຫ້ງ ຊື້ໄວ້ໃຫ້ຍ່າເພິ່ນນະປ້ອນຫັ້ນແຫຼະພີ່ນ້ອງເນາະ. ແລ້ວກໍບໍ່ໄດ້ໃຫ້ເງິນຍ່າອໍໂຕ້ຈັກກີບເລີຍ ຂ້ອຍກໍບໍ່ໄດ້ເອົາເງິນໄວ້ນຳລາວ ບໍ່ໄດ້ໃຫ້ເນາະພີ່ນ້ອງເນາະ. ເພາະວ່າຂ້ອຍກໍໄດ້ລົມທັງຍ່າອໍໂຕ້ນຳຄືກັນວ່າ ເຮົາຍັງບໍ່ມີ ຊ່ວງນີ້ເຮົາຂໍໄປຫາເງິນກ່ອນ ເຮັດງານເຮັດຫຍັງ ຕັ້ງຫຼັກຕັ້ງຫຍັງໄດ້ແຫຼະ ຈັ່ງຊິສົ່ງມາໃຫ້ເງິນ. ບ່າວເຕ້ລາວກະຫາເງິນຄືເກົ່າລາວ ແລະ ເຮັດວຽກຄືເກົ່າລາວ ແຕ່ອົດເອົາ. ເພິ່ນກະສົ່ງຂໍ້ຄວາມມາຫາເມຍ ບອກໃຫ້ເມຍອົດທົນສູ້ເອົາ ອີ່ຫຍັງກະຢ່າທີ່ມັນເກີດຂຶ້ນແລ້ວ ກະໃຫ້ມັນຜ່ານໄປ ເພິ່ນວ່າເປັນບົດຮຽນເນາະ ໃຫ້ມັນເປັນບົດຮຽນ ໃຫ້ຕັ້ງມົກຕັ້ງໃຈ ເຈົ້າກະໄດ້ ເລື່ອງລູກກະບໍ່ໃຫ້ຫ່ວງ ບ່າວເຕ້ກະໄດ້ ເລື່ອງລູກເລື່ອງເຕົ້າເພິ່ນບໍ່ໃຫ້ຫ່ວງ ເພິ່ນເວົ້າວ່າເພິ່ນເລີກວຽກມາ ເພິ່ນກະຊິພາລູກໄປເລາະໄປຫຍັງ ແລ້ວກະຊິພາຊື້ຂະໜອກຂະໜົມຫັ້ນແຫຼະ ຍົວະເອົາຫັ້ນແຫຼະພີ່ນ້ອງ. ໂທໄປເມື່ອກີ້ນີ້ ໃຜນີ້ ໃຜນີ້ ພໍ່ເພິ່ນວ່າ ແມ່ ແມ່ ອໍໂຕ້ ກໍຍັງຈື່ແມ່ ຮູ້ແມ່ຢູ່ພີ່ນ້ອງເອີຍ. ອັນນີ້ຄື FC ເວົ້າກະ ເພິ່ນກະຢາກໃຫ້ ບໍ່ແມ່ນວ່າເຮົາເອົາພາລະຫຍັງໄປໃຫ້ເພິ່ນເນາະ ຄືເພິ່ນເອງເພິ່ນກໍຢາກໃຫ້ຢູ່ນຳເນາະ. ຄືຂ້ອຍໄປຖາມເນາະ ຫຼັງຈາກທີ່ຖ່າຍຄລິບແລ້ວ ແລ້ວກໍຫຼັງທີ່ຈົບຄລິບແລ້ວເນາະ ຂ້ອຍກໍຖາມລາວຕື່ມອີກເລື່ອງອັນລູກ ແຕ່ວ່າເພິ່ນກໍວ່າໃຫ້ຢູ່ນີ້ແຫຼະ ເພາະວ່າມັນຊິຮັບຜິດຊອບໝົດທຸກຢ່າງເນາະ. ແນວຢູ່ແນວກິນກໍບໍ່ໄດ້ອຶດ ບໍ່ໄດ້ຫິວ ຄືອັນເຈົ້າຂອງບ້ານທີ່ໄປຢູ່ນຳກະກິນຢູ່ນີ້ນຳ ເພິ່ນວ່າແນວນີ້ແຫຼະ. ບາງທີມາເຮັດວຽກເຮັດຫຍັງກະອາໄສກິນເຂົ້າກິນນ້ຳຢູ່ນີ້ ລາວເວົ້າວ່າ ກິນເຂົ້າກິນນ້ຳຢູ່ນີ້ ແລ້ວກະເຮັດວຽກເຮັດງານນັ້ນໃນເຮືອນໃນຊານເຂົາຫັ້ນແຫຼະເນາະ ພີ່ນ້ອງເນາະ. ລາວກະໄດ້ ຂ້ອຍກະມາ ຂ້ອຍກະບໍ່ໄດ້ມີຫຍັງ ນັບແຕ່ຍ່າອອໂຕ້ ຂ້ອຍກະບໍ່ໄດ້ໃຫ້ຈັກກີບຈັກບາດ ແລ້ວກະຍ່ານ້ອງບອນ ຂ້ອຍກະບໍ່ໄດ້ໃຫ້ ເພາະວ່າຂ້ອຍບໍ່ມີ ຊ່ວງຂ້ອຍຍັງບໍ່ມີ ຂ້ອຍບໍ່ໄດ້ໃຫ້ເດີ ເງິນສ່ຳນີ້ຂ້ອຍເອົາໄວ້ຈ້າງຄ່າລົດຄ່າລາງ ນີ້ກະຍັງຢ້ານມັນບໍ່ພໍ ຂ້ອຍບອກ ບໍ່ເປັນຫຍັງດອກ ພໍ່ມັນນະກະເອົາເງິນມາໃຫ້ກູມື້ຄືນນີ້ 200,000 ລາວເວົ້າ ມື້ກ່ອນນະໃຫ້ 150,000 ພໍ່ມັນເອົາເງິນມາໃຫ້ຕະຫຼອດນະ ລາວເວົ້າແນວນີ້. ແຕ່ຖາມວ່າ ຄັນພໍ່ເຂົາໃຫ້ເຮົານີ້ນະ ເຮົາເປັນແມ່ເຮົາກໍຊິໃຫ້ບໍ່? ໃຫ້. ເຮົາໄປເຮັດລ້າເຮັດງານ ເຮົາໄດ້ງານ ມີເງິນດຳເງິນເດືອນແຫຼະເນາະ ເປັນຕັ້ງເນື້ອຕັ້ງໂຕ ແບບຄວາມໝາຍກໍຄື ເຮັດງານເຂົ້າທີ່ເຂົ້າທາງແລ້ວ ມີເງິນເດືອນກິນຈາກບ່ອນທີ່ເຮົາເຮັດງານທຸກເດືອນທຸກເດືອນ ເຮົາກໍຊິສົ່ງມາໃຫ້. ແຕ່ຕອນນີ້ເຮົາກໍຂໍໄປຫາເຮັດວຽກກ່ອນ ຫາງານເຮັດກ່ອນ ຂ້ອຍກໍບອກຍ່າລາວ ເຂົາກໍເຂົ້າໃຈເດ້ພີ່ນ້ອງເອີຍ. ເພິ່ນວ່າເພິ່ນຮັກໄດ້ບໍ່ຈ້າ ແລ້ວພີ່ຈະເອົາບໍ່ຈ້າ ໂລໜຶ່ງ 80 ບາດ. ເດີນທາງແລ້ວພີ່ນ້ອງ ບັດນີ້ ຫັນມາມື້ນີ້ຄ່ຳແລ້ວ ມືດແລ້ວ. ບໍ່ຮອດໃສ ອົນສະນອນພີ່ນ້ອງເອີຍ. ນັ່ງມາລົດເພິ່ນໃຫ້ຂະໜົມຖົງໜຶ່ງພີ່ນ້ອງ ນ້ຳຕຸກໜຶ່ງ ຫິວເຂົ້າພີ່ນ້ອງ. ເພິ່ນມາແວະເອົາຄົນຢູ່ ບຂສ. ແຊບ ຫອມ. ຂະໜົມເພິ່ນແຈກໃຫ້ ຂະໜົມມື້ນີ້ຫຍັງພີ່ນ້ອງ ແຊບ. ນ້ຳຕຸກໜຶ່ງ. ຢູ່ລາວບໍ່ມີເດີ ຢູ່ລາວນີ້ມາຊື້ກິນເອງ. ຢູ່ໄທເພິ່ນຍັງມີບໍລິການຂະໜົມນ້ຳເນາະ. ຈັກຊິຈັກໂມງຮອດພຸ້ນພີ່ນ້ອງເອີຍ. ຄລິບນີ້ກໍລາກ່ອນພີ່ນ້ອງ ພົບກັນຄລິບໜ້າເດີຈ້າ ສະບາຍດີ.